ຂຶ້ນມາ ເຮີ້ຍ ມັນສະອອນຮັງມົດແດງຮັງນັ້ນ. ເອົາເປັນວ່າແມ່ນເຮັດໝາກກອກຫຼົ່ນກ່ອນກັນ. ເອີ ເອົາ ມີຢູ່ບໍ່? ພໍຊິໄດ້ ແຄ່ບໍ່ໄດ້ກໍຫາເກັບ. ໂອ້ຍ ໂອ້ຍ ບ່ອນເກົ່າ. ໂອ້ຍ ມັນໄປຫາຫຍັງ ບໍ່ສົ່ງຊິຮອດ. ເຮີ້ຍ ຄືຢາກຄົນລາວໝູ່ບ້ານ. ໂອ້ຍ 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 ກາຍ ໂອ້ຍ. ຕ້ອງຍື່ນໄມ້ ມືອາຊີບໄດ້ ຈະອອກໄດ້ ຢ່າອອກ ຢ່າອອກ ແກນດຳໃຫ້ຍັງອອກເດີ. ຟັງນີ້ເດີ ເດີ. ເຮີ້ຍ ເອົາຄັກໆເດີມິວ. ຢ່າເອົາມັນໄປເດີ. ໜຶ່ງ ສອງ ອ້າຍ ໂອ້ຍ ໝູ່ແມ່ນກວ່າໝູ່ຊະນະ ໄດ້ລະບໍ່ລະ? ໄດ້ຈັກໜ່ວຍໜຶ່ງ. ເຮີ້ ເອົາເຮີ້ຍ ກູເປັນຄົນກິນ. ໄດ້ຈັກໜ່ວຍໜຶ່ງ. ຈັບ ຈັບໄປເລີຍ. ອ້າຍ ຈະໄດ້ອົມ. ມັນກັດບໍ່ໄດ້ ຫາງບໍ່ຂີ້ດິນເຕັມຢູ່. ແມ່ນຫຍັງອັນນີ້? ມັນອອກໝົດເລີຍ ໝາກອັນນັ້ນ ນັ້ນນະ. ລ້າງ ມາ ກິນໝາກກອກເຮົາ. ເຮັດໃຫ້ພີ່ນ້ອງກັດບໍ່ໄດ້. ໃສ່ວິ ມັນບໍ່ແມ່ນແນວກັດ ມັນແມ່ນແນວໄວ້ອະນຸລັກ ອະນຸລັກໄວ້ໃຊ້. ເອີ ເອົາໄວ້ໃສ່ຕຳໝາກຫຸ່ງ ວ່າມັນບໍ່ທິບແດງ. ເອົານີ້ ເອົານີ້ ຄິດວ່າເອົາໄວ້ອົມຊະດອກ. ໃຜຊິເອົານີ້? ຄືຂໍຫຼໍ່ແທ້ ຂອງຂ້ອຍຄືໃຫຍ່ກວ່າຈຳເຈົ້າ. ນະ ດຶກໝາກກອກແລ້ວ ເຮົາຊິພາກັນໄປເອົາໝາກຂາມບາດນີ້. ແມ່ນແລ້ວ ເນາະ ໄປປີນຕົ້ນໝາກຂາມ. ເມື່ອດຶກໝາກກອກແລ້ວ ໄດ້ສອງໝາກ. ເບິ່ງວ່າແມ່ນໃຜຊິໄດ້ຂຶ້ນໄດ້ໝາກຂາມຈຳນວນຫຼາຍກວ່າກັນ. ແມ່ນ ແຕ່ວ່າແນ່ໆ ເຮົາຕ້ອງສູ້ໆ ໄປ ໄປ. ໂອ້ຍ ເຮົາບໍ່ຍອມແພ້ກັນດອກ. ໝາກກອກມື້ນີ້ເຮົາໄປລ້າງກ່ອນເດີ ອົມໄດ້. ອົມມັນໂຕລະແຫຼະ ຖ້ວຍນັ້ນມາ ອັນນີ້ຕົ້ນນີ້ແຫຼະ. ໝາກຂາມດົກໆເນາະ. ຕັ້ງບໍ່ຖ້າກັນຈັກໜ່ອຍເລີຍ. ຢາກໄດ້ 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 ເອົາໄປເດີ. ໝາກສັງອັນນີ້ ໝາກຫຍັງອັນນີ້? ໝາກສັງ ຢູ່ໃສ? ໝາກອີສັງອັນນີ້ນະ? ກໍຍັງວ່າໝາກສັງ. ອ້າວ ຮັລໂຫຼ ຮັລໂຫຼ. ສຳລັບຄລິບນີ້ ພວກເຮົາຊິມາກິນໝາກຂາມ ໝາກກອກ. ໝາກຂາມ ໝາກກອກ ແລ້ວກໍຍັງມີໝາກ ສັງ. ໝາກຫຍັງອັນນີ້? ໝາກສັງ. ໝາກຫຍັງແຫຼະນີ້? ໝາກສັງ. ມັນມີໝາກສັງຢູ່ໃນນີ້ນະ ໝາກອີສັງກັບໝາກສັງ. ສີ່ຫ້າ ຕາມເຈ້ຝ້າຍມາເນາະ ຫ້າຫົກຄົນເຮົາ. ແມ່ນແຫຼະ ມີໝາກສັງ ມີຕົ້ນໝາກຂາມ ແລ້ວກໍໝາກກອກພ້ອມກັນເລີຍເນາະ. ຮອດຕົ້ນໝາກຂາມແລ້ວ ຢູ່ໃກ້ໆຖຽງນາ ໃກ້ນາທາມເຮົານີ້ລະ. ໄປ ໄປ ບຸກເຮີ້ຍ ໄປ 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 ຊິຂຶ້ນ ເຮົາຕ້ອງ ໄປ ເອົາໂບ ເຮີ້ຍ ໄປຈະອີ່ມກ່ອນໝູ່ລະ. ເຈັບ ເຈັບ ເອົາສາດລົງມາປູເຮີ້ຍ. ເອົາສາດ ເອີຍ ກິນກ່ອນໝູ່. ມາເດີ ມາເດີ. ໝາກອີສັງເລີຍນະ. ເອົາສາດກ່ອນ ເອົາສາດກ່ອນ. ໝາກກອກແລ້ວຕອນນີ້ ໝາກກອກ ແມ່ນເນາະ ຄົນລະກອກ. ໝາກກອກໃນຕົ້ນ ດົກຄົນພູນຢູ່. ເວົ້າເລີຍ ເຮົາຈະໄປດຶກເອົາເນາະ. ຜູ້ໃດຊິຂຶ້ນໝາກຂາມວະ? ເອົາ ຊ່ອຍໆກັນ ຊ່ອຍໆກັນ. ມິວ ຮະ? ມິວເຄີຍເຫັນນີ້ ເຄື່ອງມືໝູທີ່ໃຫຍ່ທີ່ສຸດບໍ່? ບໍ່ເຄີຍເຫັນ. ເດັກນ້ອຍ ເດັກນ້ອຍ ເຫັນແຕ່ເຄື່ອງນ້ອຍໆ. ແມ່ນ. ໂອ້ ໃຫ້ເວົ້າ ແລ້ວນົກບໍ່ວ່າຊິປີນລະໂຕນະ. ແຕ່ເກົ່າລາວເຄີຍເຫັນຕັ້ງແຕ່ຂຶ້ນທາງກົກ ໄອ້ລົງທາງປາຍ ບັດນີ້ຊິຂຶ້ນທາງປາຍໃຫ້ເບິ່ງເດີ. ເຮັດໃດຊິໄດ້ກິນໝາກສັງ. ເຊື່ອບໍ່ວ່າ ແຕ່ເຮົາກໍຢູ່ບ້ານນອກບ້ານນາມາ ແຕ່ເຮົາກໍຍັງບໍ່ເຫັນແບບເຄື່ອງມ້ວນໝູໃຫຍ່ສ່ຳນີ້ໃດ. ເຮົາມີແຕ່ເຫັນໂຕແບບເປັນເຄື່ອງນ້ອຍໆນະ ເຄື່ອງມ້ວນໝູນີ້ ປ້າ. ຄືນະແມ່ແດງ ໝາກຂາມນະ ກັນຍາກເລີຍໄດ໋. ອັນນີ້ ນີ້ຕົ້ນສັງ ນີ້ຕົ້ນສັງ. ໝາກອັນນີ້ກໍກິນໄດ້ ໝາກອັນນີ້ກໍກິນໄດ້ເດ້. ໝາກມາລົງຕົງ ລົງຕົງ ກຸມປຸ້ຍ ກຸມປຸ້ຍຢູ່ເທິງຫັ້ນ. ໝາກສ່ຳກຳປັ້ນ ກຳປັ້ນ. ຖືວ່າ ໄປບຸກ ບຸກ ບຸກໝາກຂາມ. ໄປ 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 ເຈ້ແດງ ໄປຈ້າ. ເຈ້ ມຶງເຫັນແລ້ວບໍ່ທາງຂຶ້ນນະ. ນີ້ ໃຫ້ນົກຂຶ້ນເລີຍນີ້ ມານີ້. ເອີ ເຮົາເປັນຜູ້ຍິງໂຕນ້ອຍໆ ເຮົາຂຶ້ນບໍ່ໄດ້. ເອົາໂຕນ້ອຍໆບໍ່ນີ້? ຂຶ້ນທາງນີ້ແຫຼະເນາະ ມັນຈັ່ງຊື່. ເຂົາເອີ້ນວ່າ ໄປທາງນັ້ນມັນຊິຄົດ. ເອີ ຂຶ້ນທາງນີ້ແຫຼະ ມັນຈັ່ງຊື່. ຂາມງາວ. ເຮົາມືອາຊີບໄປແລ້ວ ຂຶ້ນເລີຍທາງນີ້ນະ. ສົ່ງລົງມາກ່ອນເດີເຮີ້ຍ ແດງ. ເອີ ເຮີ້ຍ ໂຈ້ເຮີ້ຍ ເອົາດີໆ ໄດ້ບໍ່ແລະ? ນີ້ ໄດ້ບໍ່ແລະ? ອ້າວ ນົກຄືຮອດແລ້ວ. ນົກຮອດກ່ອນແລ້ວ. ນີ້ເດີພີ່ນ້ອງ ເຮົາຊິວ່າ ອັນນີ້ນະ ໂພນນີ້ນະ ຄົງຊິມີນັ້ນໃດໆນີ້ ນາງຈັກກະຈັນ ຕ້ອງມີແຫຼະ ນາງຈັກກະຈັນນີ້. ໃຜເຄີຍກິນ ມື້ໜ້າຊິພາໄປຂຸດເດີ. ເດືອນນີ້ແຫຼະ ເດືອນກ່ຽວເຂົ້າແລ້ວນີ້ ນາງຈັກກະຈັນກິນບໍ່ນີ້. ເບິດແຮງ ເບິດແຮງ ເບິດແຮງແລ້ວ. ທາງນີ້ ພາກໂທລະສັບມັນລະຂຶ້ນແລ້ວ ພາກໂທລະສັບມັນລະຂຶ້ນແລ້ວ. ເອົາ ຊິໝົດຖ້ວຍແຈ່ວແລ້ວນະ. ເອົາລົງມາຊິຫຽບ ເອົາລົງ. ໂບ ມາເຮີ້ຍ ສົ່ງມາໃຫ້ກັນກ່ອນ ກັນຊິຊີມນີ້ນະ. ເອີ ນ້ຳລາຍແຕກຈວກໆເລີຍນີ້. ເອົາໄປປະແລ້ວຖ້ວຍແຈ່ວບາດນີ້. ໄປຄຸນມັນແຊງບໍ່ຫະ? ມິວນີ້ຮັບ ເອົາດີໆ ເອົາດີໆ. ໂອ້ຍ ມິວ ແມ່ນຢູ່ ມິວ ເຂົາເຈົ້າຄົວຫອຍນະໄດ້ຜູ້ 14 15 ກິໂລ. ປາ ໄປ ຈັກມື້ຖ້າເຮົາພາກັນໄປຂົວບໍ່ ໄປຫັ້ນແຫຼະ. ໝູ່ເຮົາໄດ້ 14 ໂລ ເຮົາຢູ່ ໜ່ວຍບັກໃຫຍ່ອ້ວນໆ. ບໍ່ມີຕອກມີແຫຼນນະວ່າເນາະ. ຮະ? ບໍ່ມີດອກ ບໍ່ມີດອກ. ລອດບໍ່? ເດ້ ຮອດເລີຍບໍ່? ໄຟເກັ່ງຫຼາຍ. ຫັບມາຈາກ ເຮີ້ຍ ມະຂາມໂຄ້ງເຮີ້ຍ. ໂອ້ຍ ຖືກບໍ່ມັນ ແຈ່ວນີ້ແຊບໆ ເລີຍ. ມິວ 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 ແຕ່ເກົ່າຂຶ້ນທາງກົກລົງທາງປາຍ ບາດນີ້ມາຂຶ້ນທາງປາຍ ຊິລົງທາງກົກບາດນີ້. ຮັບເຮີ້ຍໝູ່ ກາງໂຂງ ໂບ ໂບ ອະໄລ? ເອົາສົ່ງ ອັນ ເອົາໃຫ້ລະນ້ອຍ ຍື່ນລົງມານົກ. ເອົ້າ ເວົ້າໄປ ປານນັ້ນລະກະຊິບໍ່ກິນເດ້ນີ້. ຍັງດອກ ລົງກ່ອນເດີ ບໍ່ກ້າກິນຊະລະເນາະ. ລົງກ່ອນເດີເຮີ້ຍເດີ. ປ້າ ຜູ້ເຈ້ແດງ ຜູ້ເປັນຫຼາມຢູ່ຜູ້. ອໍ ເອົາໂລດ ເອົາໂລດ ຍ້ອນລົງມາໂລດ ຊິຫັບ ອຶບະ ອຶບະ ນີ້. ປ້າ ຄັກເດ້ ຄັກເດ້. ເອົາ ລະວັງໄມ້ຄ້ອນ ໄມ້ຄ້ອນ ຫັກເປັນກິ່ງກໍໄດ້ເຮີ້ຍ. ມີກຸບບໍ່? ເອົາກຸບມາ. ທາງນີ້ກິນຖ້າລະເດີ ທາງລຸ່ມ. ແຊບບໍ່ໂບເອີຍ? ແຊບ. ໃສ່ໄຟ ອັນນີ້ ໂອເຄ ບໍ່ສະຫຼາດບໍ່? ໂອ້ຍ ໂອ້ຍ ເສຍໜ້າເສຍຕາເດ້. ຕາມກຳລັງອ່ອນໆເລີຍ. ເມື່ອຍເດ້ແຫຼະ. ເຈ້ແດງ ເຈ້ແດງ ລົງມາ ລົງມານົກ. ພໍແລ້ວ ລົງມາ ພໍແລ້ວ ພໍແລ້ວຫວາ? ກຸບແລ້ວ ເຕັມກຸບແລ້ວ. ລົງຄ່ອຍໆເລີຍ ແບບລະມັດລະວັງ. ໂອເຄ ໂອເຄ ໂອເຄ. ໂອ້ ບໍ່ວ່າຊິລະກິນເບິດປະກັນລະ. ມັນໄດ້ເຂົ້າປ່າຫຼາຍຮອບແລ້ວເດ້. ແຕ່ຢ່າງໜ້ອຍຄັນຂຶ້ນເຄືອຕົງເຕງແບບແຕ່ຈະຕ້ອງຕອດຕາໂລດ. ເພາະວ່າການຂຶ້ນເຄືອນີ້ ແຕ່ກີ້ນີ້ແມ່ນການໜີພາເຂົ້າ ໜີມ້ຽນພາເຂົ້າ. ຕ້ອງແລ່ນໂລດບໍ່? ແລ່ນໂລດ. ແຕນກໍມໍ ມໍກັບຕາເຮົາ. ແຈ່ວນີ້ມີສອງແຈ່ວ ແຈ່ວ ປາແດກກັບແຈ່ວນ້ຳປາ. ເດີ ຊິລົງທາງເກົ່າເດີນີ້ເດີ. ເອີ ອະ ເຄືອນັ້ນ ເຄືອນີ້ອອກຈາກເຫງົາດຽວກັນໄດ໋ນີ້. ເຄືອອອກຈາກເຫງົາດຽວກັນກັບອັນເຈ້ແດງລົງມາ. ເນາະ ເນາະ ຄັກເນາະ. ເອີ ສະໄລເດີ ສະໄລລົງມາເລີຍເຮີ້ຍ. ສະໄລເລີຍບໍ່? ເອີ ຈັ່ງຊີ້ເລີຍເນາະ. ເອີ ຮຽບຮ້ອຍ ຢ່າງປອດໄພ. ອັນນີ້ກໍຄືໜ່ວຍຊິວປະຈຳທີມງານ. ໜ່ວຍກ້າຕາຍ ໜ່ວຍກ້າຕາຍ. ສັງເກດເຮີ້ຍ ນ້ອຍໆ ເບິ່ງແມ່ສອງຄົນ ໃຊ້ພະລັງງານຫຼາຍ. ເບິດແລ້ວບໍ່? ເບິດແລ້ວບໍ່ນະຮະ? ປານນັ້ນບໍ່ ເອີ້ນລົງມາ. ແລ້ວກໍອີ່ມກ່ອນ. ກິນຖ້າ ກິນຖ້າ ມາໄດ້ ມາໄດ້. ເຮັດມີດ ເຮັດມີດ ເຮັດມີດ. ເນາະ ໄດ້ມະຂາມແລ້ວກໍມີດໄດ້ການ. ປາດໂຕ ມະຂາມກໍໃຫຍ່ສະໃຈດີ ເນາະ ຜັກແຮງໃຫຍ່. ເບິດໄປຫຼາຍໝາກລະ ກິນ ນ້ຳລາຍແຕກຈາກໆ ນ້ຳລາຍ ກິນຖ້າເຈ້ແດງ. ມາແລ້ວແມ່ເຈມ. ເອົາກ່ອນ. ອັນນັ້ນ ນ້ຳໄວ້ກິນເລີຍ ຜັກສະແງງຫັ້ນນະ ເພາະວ່າມັນບໍ່ຖືກລະດູມັນ ມັນກ່ຽວເຂົ້າດອກສະແງງ ເອີ ມັນກໍແຫ້ງເນາະ. ຫຍັບມາໄດ້ ຫຍັບມາໄດ້. ຜັກສະແງງແຫ້ງແລ້ວກໍເລີຍບໍ່ໄດ້ເອົາມາ ທຳມະດາກໍມີຜັກສະແງງກັບຫົວສີໄຄ. ແຈ່ວສອງແບບເນາະ ເປັນຕາແຊບແທ້. ຊີມເບິດສອງແບບເລີຍເຮົາ ກັນຊີມເບິດແລ້ວ ແຊບເບິດທັງສອງ. ຕອນປາແດກເຄີຍກັດປຸ້ຍ ເລີຍ ແມ່ນໃຜເຮີ້ຍເຮັດແຈ່ວນີ້? ໂອ້ ຜູ້ພາລຸຍກັບເຈ້ແດງ ຂຶ້ນມາຄ້າມາກິນກັບເຈ້ແດງ. ແຈ່ວສອງປະເພດ ສອງແບບ ນີ້ມວຍຕອນມັນນະ. ເອີ ເອົາຄຳໃຫຍ່ໆ ລົດປາແດກນີ້. ມີແຕ່ໝາກໂຕດໆ ນ້ຳລາຍກະແຕກ. ອັນນີ້ບໍ່ແມ່ນສາມຜັກເດີ. ແຈ່ວກະທຽມ ມາຄັກນຳແມ່ເນາະ. ນີ້ຄືແຈ່ວປາແດກ. ກິນນີ້ແຫຼະ ແຄມທົ່ງໄຮ່ທົ່ງນາ ທົ່ງແຄມນາທາມເນາະເນາະ. ບັນຍາກາດກໍດີ ເພິ່ນມາທາມບ່ອນເກັບກະປູກັນນີ້ແຫຼະ. ບ່ອນຫາປາຂ້ອນກໍແຖວນີ້ແຫຼະ. ຍ່າງໄດ້ ດຽວນີ້ຫັ້ນຫອຍກອງເຮີ້ຍ. ເບິ່ງຄົນເຮັດແຈ່ວກໍແຊບໆເນາະ. ຄຳເຕັມໆ ເບິ່ງນະ. ເຂົ້າບໍ່ທັນໄດ້ກິນ ດຽວກິນສົ້ມກ່ອນ. ເຮັດບາດ ເອີ ມື້ແລງ ຂາໄກ່ສູ່ໃຫ້ເຈົ້າກິນເນາະ. ເອີ ວ່າຊັ້ນລະວະ. ຂ້ອຍຢ້ານເດ້ ຊິມາຂາສຸກຂ້ອຍໄກ່ ໄກ່ໄດ້ພົ້ນສອງໄຟຫັ້ນຕົວະ. ວ່າເປັນຕາກັນຢາກແລ່ນກ່ອນແທ້ວະ. ທຳປັນກັນກິນໄປເຮີ້ຍ. ບາດນີ້ຍົກໜ້າທີ່ໃຫ້ສາວເຈມໄດ້ໄປແກງໝາກກອກບາດນີ້. ແຈ່ວປາແດກ ເພິ່ນຄືຊິມີແຮງກວ່າໝູ່. ໂອ້ຍ ມື້ຄືນກົ້ມງາມຍັງບໍ່ໄດ້ຢູ່. ຖ້າພາເຄິ່ງແນວນີ້ມັນກິນຄືວ່າ ໝາກກອກບ້ານໆ ໝາກກອກທາມເຂົາເອີ້ນນະ. ແຕ່ວ່າກິນສົ້ມເຮົາກິນໝາກດິບ. ຄັນໝາກສຸກມັນລະໄປໃສ່ຕຳເຂົ້າປຸ້ນ ປາດ ຄັກເປັນຄັກພີ່ນ້ອງ. ຕຳເຂົ້າປຸ້ນກັບຕຳໝາກຖົ່ວ ຕຳໝາກຫຸ່ງເນາະ. ຈັກເປັນຫຍັງລົດຊາດມັນນະ ສ່ວນກົມກ່ອມເລີຍເດ້ ແຕ່ນີ້ເຮົາເອົາມາກິນສົມ ໄດ້ໃສ່ໝາກກອກຫັ້ນ. ແມ່ນ ແຈ່ວໝາກກອກຮ້ອນແຮງຄັກ ຕົວໝາກເຜັດແຫ້ງຕາມປຸກໆໆ ຄືແບບ ແຈ່ວໝາກກອກຮ້ອນກັບປີ້ງປາຫັ້ນນະເຮີ້ຍເນາະ. ປີ້ງ ເອົາກ້ອຍຊີ້ນມາອັນໃຫ້ກໍຍັງບໍ່ຍອມໄດ໋ ແຄ່ໄດ້ແຈ່ວໝາກກອກຫັ້ນນະ. ເອີ ກັບລວກຜັກເຂົ້າແດ່ ໂອ້ ຊີວິດ. ບໍ່ໄດ້ມາເປັດບໍ່ມີໝາກກອກ. ເວົ້າແລ້ວກໍຢາກເດ້ເນາະ ຢາກ ອີ່ຫຼີ. ເບິ່ງແມ່ສະອອນຝັກມັນພີ່ນ້ອງເອີຍ. ເຮົາຈະຕ້ອງໄປຈອງໜອງເຂົາເຈົ້າ ເຂົາເຈົ້າແບບໜອງນະ ເຂົາເຈົ້າມີໄດ້ຂາຍແບບເປັນໜອງເລີຍນະ ແຕ່ເຮົາເໝົາແລ້ວ ແຖວທົ່ງແຖວທ່າບ້ານເຮົານີ້ໄດ້ນະເນາະ. ແມ່ນ ແບບຊື້ 2 ລ້ານຊີ້ລະ ເຮົາກໍສູບເອົາເອງ ງົມເອງຊີ້ນະ ຄ່າໂຕເຮົາຊິຫຼຸບຫຼືຊິໄດ້ບໍ່ຮູ້ ເພາະປາຢູ່ໃນນ້ຳ. ອັນ ສົມລອມລູກຊາຍເພິ່ນ. ມາເດີ ມາເດີພີ່ນ້ອງ ຜູ້ທີ່ຢູ່ໄກ ຢູ່ໃກ້ ຢູ່ໃກ້ ຢູ່ໄກເນາະເຮີ້ຍເນາະ ຜູ້ທີ່ຢູ່ໃກ້ຢູ່ໄກ ຄັນຢາກນຳພວກເຮົາກໍມາຫາເນາະ. ມາກິນດອກ. ນີ້ ຕອນປາແດກຜັກຍົວໆເລີຍ. ພິເສດມະຂາມນີ້ເກືອບວ່າຊອກກິນໄດ້ຄູ່ຍາມ. ພິເສດ ພິເສດກໍຄືຝາກໄປຜູ້ບ່າວທາງຝັ່ງໄທເດີ ມີໃຫ້ຜູ້ສາວກິນຕອນປາແດກນີ້ ເຈົ້າຊິມັກບໍ່? ໃຈຕົງກັນແທ້ຫວາ. ຂ້ອຍຈິກຕອນປາແດກເກັ່ງຊັ້ນຕົວະ ຜູ້ບ່າວຈ້າ ຜູ້ບ່າວ ຜູ້ບ່າວຝັ່ງໄທເນາະ. ແຈ່ວຖ້ວຍນີ້ຂ້ອຍຝາກມາແລ້ວ ຂ້ອຍບໍ່ໄດ້ຈິກໃຫ້ເບິ່ງ. ເພາະວ່າລາງຄົນກໍຢ້ານເນາະ ຕອນປາແດກ ເພາະວ່າເຮົານີ້ກໍເລີຍຝາກ ຝາກຕຳ ຝາກຕຳມຸນໆກ່ອນ. ຂໍໂທດນຳ ມື້ໜ້າລະຊິຣີວິວໃຫ້ເບິ່ງ. ຂໍໂທດນຳຜູ້ທີ່ບໍ່ກິນປາແດກເນາະເຮີ້ຍເນາະ. ແຕ່ກໍ ເຮົາມີສອງຢ່າງເດ້. ມີສອງຢ່າງ ນີ້ກໍແຈ່ວນ້ຳປາ ນີ້ແຈ່ວປາແດກ. ກິນໄດ້ເບິດສອງ ອະລ່ອຍທັງສອງ. ແລ້ວແຕ່ຜູ້ມັກລະກັນເນາະ. ຜົວຝັ່ງໄທເດີເຈົ້າ ຄັນຢາກຂ້າມມາຫຼິ້ນກໍຂ້າມມາໄດ້ ຂ້າມມາກັບໂບ ໂອ້ຍ ໂບ ຊິພາມາປີນຕົ້ນມະຂາມ. ເພາະໂບຢູ່ແຄມຂອງເດ້. ຮັບສະເໝີ ຮັບສະເໝີ ເມື່ອເທືຕ້ອງການ. ນາ ໄດ້ ເຈມຈ້າ ໂບຄ່ະ ໂອ້ຍ ເຈມຈ້າ ມາກັບຈຸນແລ້ວກໍມາກັບໂບ. ໂອ້ຍ ບໍ່ມາ ຈຸນກໍບໍ່ມາອີກແລ້ວ. ຈຸນບໍ່ໄດ້ຂ້າມຂອງມາປານນີ້ ຈຸນນະ. ຈຸນຍັງຢູ່ຝັ່ງໄທ. ຈຸນນະຍັງຕິດຜູ້ບ່າວຝັ່ງໄທຢູ່ ເພິ່ນຊອບ. ເລີຍປ່ອຍໃຫ້ເຈມກັບໂບມາກ່ອນເນາະ. ເຈມກັບໂບແລ້ວຜູ້ບ່າວຝັ່ງໄທມາເບິ່ງ ເບິ່ງກັນແດ່ເດີ ນີ້ເດີ ນີ້ເດີ. ຍັງໂສດໆ ຍັງ ສອງຄົນຍັງໂສດຢູ່ ໂດຍສະເພາະເຮົາໂສດໆ. ເດີ ມາອີກເບິ່ງກໍມີດອກວ່າ ຝາກທຳ FC ຜູ້ບ່າວຝັ່ງໄທເດີຈ້າ. ໂອ້ຍ ອີ່ຕົນແຈ່ວເດ້ເນາະ ຊິເບິດແລ້ວ. ຈົ່ງມ້ຽນໃຫ້ເຮົາໄດ້ໃດ. ເອົາ ບໍ່ຊັ້ນ ເອົາ ຊະ. ໝາກກອກຂອງເຮົານີ້ມັນກະ ແຈ່ວປາແດກກໍໄດ້ຂາຍດີ ແຈ່ວນ້ຳປາກໍໄດ້ຂາຍດີ. ຊິເບິດແລ້ວ ບັດນີ້ ໝາກກອກເຮົາຍັງຄືເກົ່າ ເປັນຕອນເປັນຕອນຢູ່ນີ້. ກິນກັບນາຍກໍ ຄຳສຸດທ້າຍ ແຟນຫຼໍ່ ແຟນຫຼໍ່ບໍ່? ເອົາແລ້ວ ໝົດເລີຍແຈ່ວຂ້ອຍນະ. ຄຸຍບາດດຽວເບິດເລີຍບັດນີ້. ໂພດຊະ ໂພດ. ໝູ່ລະຍອມ. ເຮີ້ຍ ກັນວ່າມື້ນີ້ຫາແຈ່ວນີ້ກໍແຊບ ແຊບ ຫຼືວ່າເປັນນຳບັນຍາກາດຢູ່ ແຄມທົ່ງແຄມທາງໃຫຍ່ ແຄມທາງ ເນາະເຮີ້ຍ. ເອົາໃສ່ ເອົາໂຕຖ້ວຍໂຕນີ້ລົງໃສ່ຖ້ວຍໃຫຍ່ໃຫ້ມັນຈັ່ງຈິ້ມຄັກ. ເຂົາເຈົ້າອະ ແຊບບໍ່ແຊບ ຊ່ຳ ກ່ຽວເຂົ້າອອກແລ້ວ ເຂົາເຈົ້າກໍມີກອງເຟືອງ ກໍລ້ຽງງົວໃສ່ເລີຍເດ້ເຮີ້ຍ. ຂາຍໄດ້ແບບນີ້ຫະ. ເຊື່ອບໍ່ມິວ ແລ້ວກໍເຊື່ອບໍ່ທ່ານຜູ້ຊົມທຸກຄົນ ອີກປະມານເຄິ່ງເດືອນນີ້ ເພິ່ນກໍຊິໄດ້ເອົານ້ຳຈາກຊົນລະປະທານຢູ່ອັນສາຍເຊນີ້ນະ ເຊບັ້ງໄຟເຮົານີ້ແຫຼະ ມາຮອດພີ້ໄດ໋ ເຂົາຈະເຮັດນາແຊງນະ. ເພາະວ່າບ້ານລະນ້ອຍນະມີນ້ຳເຊ ລະນ້ອຍນະຢູ່ຕິດນ້ຳເຊ. ແມ່ນ ອັນນີ້ເຂົາເຈົ້າກໍສາມາດເຮັດນາແຊງໄດ້ຕະຫຼອດປີແລ້ວ ບັດນີ້ ບັດກ່ຽວເຂົ້ານາແຊງແລ້ວ ກໍຍັງກ່ຽວລູກເຂົ້າອີກຮອບເລີຍເຮີ້ຍ. ເນາະ ອັນນີ້ກໍ ມັນແຊງກໍແມ່ນຢູ່ນະນີ້ ຮົ່ມມະຂາມໃຫຍ່ ແລ້ວກໍຍັງມີໝາກສັງ ແຕ່ວ່າມັນຍັງບໍ່ທັນໄດ້ແກ່ຄັກເນາະ. ແລ້ວໄປຫາແມ່ນກົກໝາກກອກ. ຜູ້ໃດເຄີຍກິນໝາກສັງນີ້ພີ່ນ້ອງ ໃບ ສ່ວນໃບນີ້ເອົາໄປກິນກັບຊຸບໜໍ່ໄມ້ນີ້ຈັກຊີ້. ໝາກເກືອນີ້ນະ ຕອນຍັງນ້ອຍແມ່ນທີ່ເຮົາກິນຫຍັງ ກິນອີ່ຫຼີອີ່ຫຼໍນີ້ນະ ກິນແບບ ກິນໄດ້ບໍ່? ກິນໄດ້ ຊອກມືຫຍັງຊີ້ນະ ເຂົາເຈົ້າທຸບໆໆ ໝາກນີ້ມັນແຕກໆ ແລ້ວເຂົາເຈົ້າກໍເອົາໃສ່ເປັນຮັກສາໄດ້ເລີຍ ແບບເປັນຢາແບບສະໝຸນໄພແບບພື້ນບ້ານ. ສັບພະຄຸນ ສັບພະຄຸນຂອງເພິ່ນ. ເຮົາກໍກິນປາກມຸມປາກເມົາພຸ້ນລະ ກິນໄດ້ກິນຫວານແຫຼະ ແຕ່ນ້ອຍແມ່ນ ມັນຈະມີຢູ່ນີ້ນະເດີ ໝາກອະທັນ ໝາກຂາມ ໝາກເກືອ ໝາກນີ້ ໝາກກອກ ແລະພິເສດ ພິເສດ ໝາກເລັບແມວ ຢູ່ຟາກທາງນີ້ ໝາກເລັບແມວ ໃຜເຄີຍກິນນະ? ເລັບແມວອີກ. ແມ່ນ. ສະແດງວ່າຄົບລະດູເລີຍດິ. ຄົບລະດູ ມີຄົບໝາກອີກ. ຍັງໝາກເຂົ້າຈົງເຂົ້າຈີ່ ຄືໃນທົ່ງໃນທາງນີ້ສາມາດຫຍິບ ກິນໄດ້ ໃບໄມ້ນີ້ ຫຍິບໝາກໄມ້ ໃບໄມ້ເນາະ ຫຍິບເປັນຜັກໄດ້. ມາ ບ້ານສາວຫຼ້ານ້ອຍ ອັນມື້ນີ້ຮະ ບໍ່ຜິດຫວັງ. ແຈ່ວກໍແຊບ ໝາກຂາມກໍ ໂອ້ຍ ຂາມກໍຫວານ. ໂອ້ຍ ບໍ່ແມ່ນ ເພິ່ນສະອ່ອນ ຝັກມັນໃຫຍ່. ໝາກຂາມກິນສົ້ມ ໝາກຂາມ ກຳລັງຊິສຸກເນາະ. ຈັ່ງໃດສຸກຕໍ່ນີ້ ຍາມໝາກມ່ວງຕໍ່ໄດ້ນີ້ເນາະ. ໂອ້ ຂ້ອຍເຊື່ອງໝູ່ເຈົ້າ. ເຊື່ອງກໍເຊື່ອງ ເຊື່ອງແຈ່ວ ຈັ່ງພໍ ຈັ່ງເບິດໄວເນາະ. ຂອບໃຈທາງ FC ຜູ້ທີ່ຕິດຕາມຊ່ອງນົກໝິວແດ່ເດີ. ກໍຂໍຂອບໃຈສ່ຽວໂບ ເຮີ້ຍ ເພື່ອນ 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 ມາແຈມ ມາແຈມກັບເຮົາເນາະ. ແລ້ວກໍນ້ອງເຈມ ເຂົາບໍ່ສະເໜີໂຕບໍ່ຈັກ. ເອົາ ຄັນຄລິບກ່ອນກະໝົດກັດເນາະ ກະບໍ່ມີໃຜສົນໃຈເຮົາ. ຄລິບນີ້ເລີຍອອກໂຕ ຄລິບນີ້ຈະອອກໂຕໜ້ອຍໜຶ່ງ ແຮງໆໜ້ອຍໜຶ່ງເດີ. ຝາກເດີ ຝາກໄວ້ແດ່ເດີ ຝາກພີ່ນ້ອງ ເພື່ອທີ່ເປັນຈຸດສົນໃຈເນາະ. ຈື່ໜ້າຈຳຕາກັນໄວ້ເດີ. ນົກໝິວ ນົກໝິວ Channel ໄປໄດ້ທຸກທີ່ ໄປໄດ້ທຸກສະຖານະການ. ແມ່ນ ຖ້າ FC ຕ້ອງການເຮົາເນາະ ແມ່ນ ຕອນນີ້ນ້ອງນົກ ແລະກໍທີມງານຂອງເຮົານີ້ ພ້ອມທີ່ຮັບໃຊ້ແບບ FC ຢາກໃຫ້ພວກເຮົາເຮັດຫຍັງກໍຄອມເມັນໃຕ້ຄອມເມັນມາ. ບາງທີ ຄອມເມັນເຂົ້າມາເລີຍວ່າຊິໃຫ້ໄປເຮັດຫຍັງ ກິນນັ້ນກິນນີ້ ກິນນັ້ນກິນນີ້. ພວກເຮົາສະດວກ ແລ້ວກໍພວກເຮົາກໍຊິເຮັດໃຫ້ພີ່ນ້ອງເບິ່ງແບບຊີ້ນະ. ກໍສຳລັບຄລິບນີ້ພວກເຮົາກໍຊິຂໍຈົບໄວ້ເທົ່ານີ້ກ່ອນເນາະ. ຄລິບໜ້າພໍ້ກັນໃໝ່ເດີ. ເພາະວ່າຢາກບໍ່ຢາກ ມັນກໍບໍ່ມີແນວຖ່າຍແລ້ວ ມັນເບິດແລ້ວ ວ່າຊັ້ນຊະ. ຄລິບໜ້າຈັ່ງພໍ້ກັນ.